ວັນທີ 30 ກໍລະກົດ 2026 ນີ້ ຢູ່ກະຊວງປ້ອງກັນປະເທດ, ທ່ານພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຍເກດວາ ຊັງວານ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນເດຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ທ່ານພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຢືນຢັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຮ່ວມກັນລະຫວ່າງສອງປະເທດລາວ ແລະ ອິນເດຍ ເວົ້າລວມ, ເວົ້າສະເພາະກໍແມ່ນການຮ່ວມມືລະຫວ່າງສອງກອງທັບລາວ-ອິນເດຍ ທີ່ໄດ້ຮັບການເພີ່ມພູນຄູນສ້າງ ແລະ ເສີມຂະຫຍາຍຢ່າງຕໍ່ເນື່ອງ. ພ້ອມທັງຕີລາຄາສູງຮ່ວມກັນກ່ຽວກັບໝາກຜົນຂອງການຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນດ້ານການພັດທະນາຊັບພະຍາກອນມະນຸດ, ການຝຶກອົບຮົມ, ເຕັກໂນໂລຊີ ແລະ ການແລກປ່ຽນຄະນະຜູ້ແທນໃນລະດັບຕ່າງໆ. ທ່ານ ໂຍເກດວາ ຊັງວານ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ, ພ້ອມທັງຢືນຢັນວ່າຈະສຸມສະຕິປັນຍາ ແລະ ຄວາມພະຍາຍາມຢ່າງສຸດຄວາມສາມາດ ເພື່ອຊຸກຍູ້ ແລະ ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງປະເທດ, ເວົ້າລວມກໍຄືສອງກອງທັບລາວ-ອິນເດຍ ໃຫ້ມີຄວາມແໜ້ນແຟ້ນ ແລະ ຂະຫຍາຍຕົວຂຶ້ນໄປເລື້ອຍໆ.